ສະເໜີຕອນສາສະໜາຜີມັນເປັນສາສະໜາຈັ່ງໃດເນາະ, ມັນມີຢູ່ໃນໂລກນີ້ແທ້ບໍ່ ຫຼືວ່າຄວາມໝາຍຂອງສາສະໜາຜີມັນໝາຍເຖິງຫຍັງເນາະ. ມື້ນີ້ເຮົາຊິພາທຸກຄົນໄປຮູ້ຈັກນຳກັນເລີຍ. ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ແລະ ນີ້ຄືລາຍການວິຖີຊີວິດຂອງຊົນເຜົ່າອາຄາເນາະ. ເຮົາຈະນຳສະເໜີເລື່ອງລາວຕ່າງໆ ພິທີກຳຕ່າງໆ ກ່ຽວກັບຊົນເຜົ່າອາຄາເນາະ ໃຫ້ທ່ານຜູ້ຊົມໄດ້ຮັບໄດ້ຊົມນຳກັນ. ວັນນີ້ເຮົາຈະມາສະເໜີຕອນສາສະໜາຜີມັນເປັນສາສະໜາຈັ່ງໃດເນາະ, ມັນມີຢູ່ໃນໂລກນີ້ແທ້ບໍ່ ຫຼືວ່າຄວາມໝາຍຂອງສາສະໜາຜີມັນໝາຍເຖິງຫຍັງເນາະ. ມື້ນີ້ເຮົາຊິພາທຸກຄົນໄປຮູ້ຈັກນຳກັນເລີຍ. ສາສະໜາຜີໃນຄວາມໝາຍຂອງຊົນເຜົ່າອາຄາເນາະ, ແຕ່ວ່າຊົນເຜົ່າອື່ນຂ້ອຍບໍ່ແນ່ໃຈຄືກັນ, ແຕ່ວ່າໃນຊົນເຜົ່າອາຄາຄື ສາສະໜາຜີໝາຍເຖິງການນັບຖືຜີບັນພະບຸລຸດທີ່ລ່ວງລັບໄປແລ້ວ, ໝາຍເຖິງປູ່ຍ່າຕາຍາຍ ປູ່ທວດຂອງເຮົາທີ່ເສຍຊີວິດໄປແລ້ວເນາະ, ເຮົາຈະໄປນັບຖືຕົວນັ້ນເນາະ, ຈະໄປນັບຖືວ່າເວລາມີເຫດມີຫຍັງບໍ່, ເວລາເຈັບໄຂ້ເຈັບເປັນມີຫຍັງບໍ່ ຫຼືວ່າເວລາເຮັດມີຫຍັງຜິດມາບໍ່ເນາະ, ເຮົາຈະໄປບູຊາ ຈະໄປນັບຖືລຸ້ນບັນພະບຸລຸດຂອງເຮົາທີ່ລ່ວງລັບໄປແລ້ວແຕ່ນານແລ້ວຫັ້ນນະ, ໃນຄວາມໝາຍຄຳວ່າສາສະໜາຜີຂອງຊົນເຜົ່າອາຄາເນາະ. ຄືຫຼາຍໆຄັ້ງເຮົາຈະໄດ້ຍິນຄຳວ່າສາສະໜາຜີນີ້ມາເນາະຕະຫຼອດເລີຍ, ແຕ່ວ່າຫຼາຍໆຄົນເຊື່ອວ່າຍັງບໍ່ຮູ້ຄວາມໝາຍຂອງມັນເນາະ ໃນນາມຊົນເຜົ່າອາຄາເນາະ. ອັນນີ້ ແຕ່ວ່າຊົນເຜົ່າອື່ນຂ້ອຍບໍ່ຮູ້ເນາະ. ຄຳວ່າສາສະໜາຜີນີ້ໃນຄວາມໝາຍຂອງເຮົາຄືໝາຍເຖິງນັບຖືຜີບັນພະບຸລຸດ, ໝາຍເຖິງລຸ້ນປູ່ຍ່າຕາຍາຍ ຫຼືວ່າປູ່ທວດຂອງເຮົາທີ່ເສຍຊີວິດໄປຕັ້ງແຕ່ນານແລ້ວເນາະ, ເຮົາຈະໄປນັບຖືຕົວນັ້ນເວລາເຮົາເຮັດຮີດຄອງປະເພນີແມ່ນຫຍັງ ຫຼືວ່າເວລາບູຊາແມ່ນຫຍັງຢູ່ໃນບ້ານເນາະ, ເຮົາບໍ່ໄດ້ເປັນການຫຼໍ່ລ້ຽງຜີຕາຍໂຫງຕາຍຫາ ຫຼືວ່າຜີເລ່ລ່ອນແມ່ນຫຍັງຢູ່ຕາມທາງຖະໜົນ, ມັນບໍ່ແມ່ນເນາະ. ຄວາມໝາຍຂອງເຮົາກໍຄືໝາຍເຖິງຜີທີ່ເຝົ້າເຮືອນເຝົ້າບ້ານຫັ້ນແຫຼະ, ເວົ້າງ່າຍໆຄືຜີບັນພະບຸລຸດເນາະ, ຜີປູ່ ຜີຍ່າ ຜີທວດທີ່ເສຍຊີວິດໄປນານແລ້ວຫັ້ນນະ. ເວລາເຮົາຈະເຮັດຮີດຄອງແມ່ນຫຍັງກໍຈະເອີ້ນຈະເຊີນເພິ່ນແຫຼະມາເນາະ, ປົກປັກຮັກສາລູກຫຼານເບາະ ຫຼືວ່າມາດູແລເຂົ້າໄຮ່ປີນີ້ເບາະເນາະ, ມາດູແລສັດລ້ຽງຂອງເຮົາເບາະ ຫຼືວ່າໃຫ້ມາເຝົ້າເຮືອນ. ສົມມຸດວ່າຂຶ້ນເຮືອນໃໝ່ ຍົກຕົວຢ່າງຊີ້ເນາະ, ຂຶ້ນເຮືອນໃໝ່ເຮົາກໍຈະເຊີນເອົາບັນພະບຸລຸດທີ່ລ່ວງລັບໄປແລ້ວນະ ມາເຂົ້າຮ່ວມ ໃຫ້ປົກປັກຮັກສາ ໃຫ້ຢູ່ດີມີແຮງ ໃຫ້ອັນເຮືອນຂອງເຮົານີ້ເນາະ ໝັ້ນຄົງທົນທານຊີ້ນະ ປະມານນີ້ເນາະ. ຫຼືວ່າຍົກຕົວຢ່າງເນາະ ເວລາເຮົາຊິໄປເຮັດຮີດຄອງກ່ຽວກັບເຂົ້າໄຮ່ແມ່ນຫຍັງເນາະ, ເຮົາກໍຈະເຊີນເອົາອັນບັນພະບຸລຸດຂອງເຮົາຄືກັນເນາະ ວ່າມາປົກປັກຮັກສາດູແລເຂົ້າໄຮ່ເຂົ້ານາໃຫ້ມັນງາມຂຽວງາມເນາະ, ບໍ່ໃຫ້ໂຕໜູມາກິນ ບໍ່ໃຫ້ໂຕນົກມາ ອັນເນາະ ມາກິນຫັ້ນນະ ປະມານນີ້ເນາະທຸກຄົນເນາະ. ມັນຄືການນັບຖືຜີບັນພະບຸລຸດເນາະ. ເຊິ່ງຫຼາຍໆຄັ້ງເວລາປະກອບແບບຟອມເອກະສານແມ່ນຫຍັງເນາະ, ແມ້ກະທັ່ງບັດປະຈຳຕົວເບາະ ພາສປອດເບາະ ມັນຈະຂຶ້ນຕົ້ນແບບວ່າມີສາສະໜາຫຍັງເນາະ ເຂົາຈະຖາມເນາະ. ຄືຢູ່ໃນລາວເຮົາ ແຕ່ວ່າບໍ່ຮູ້ວ່າຢູ່ບ່ອນອື່ນເປັນຈັ່ງໃດເນາະ. ຄືພວກຂ້ອຍໃນສາສະໜາຜີເນາະ, ແຕ່ວ່າຈະຖືກແບບວ່າໃນສະໄໝເປັນເດັກນ້ອຍນະ ຈະຖືກລໍ້ລຽນເນາະ, ລໍ້ລຽນວ່າແບບວ່າໃນເຊີງແບບວ່າດູຖູກກໍມີເນາະ, ໂດຍຕາມພາສາເດັກນ້ອຍຫັ້ນນະ ວ່າບໍ່ເຂົ້າໃຈ ເປັນຫຍັງຕ້ອງໄປຖືສາສະໜາຜີຫັ້ນນະ. ຄືທີ່ຈິງຍ້ອນຄວາມບໍ່ເຂົ້າໃຈຫັ້ນແຫຼະ, ແຕ່ວ່າໃນທີ່ຈິງນີ້ ຖ້າເບິ່ງແບບເນື້ອຫາລວມໆແລ້ວມັນຄືດີເນາະ. ບໍ່ວ່າແຕ່ສາສະໜາໃດແຫຼະ ມັນຈະສອນໃຫ້ຄົນເຮົານີ້ແບບວ່າເປັນຄົນດີໝົດເນາະ, ບໍ່ໄດ້ສອນໃຫ້ຄົນແບບບໍ່ດີດອກ. ແຕ່ວ່າເຮົາຈະມາຊີ້ແຈງຕົວນີ້ເນາະ, ມັນບໍ່ໄດ້ເຊື່ອຖືຫຍັງທີ່ຂ້ອຍບອກໄປ, ບໍ່ໄດ້ເຊື່ອຖືແບບວ່າຜີຕາຍໂຫງຕາຍຫາແມ່ນຫຍັງຕາມຖະໜົນຕາມແມ່ນຫຍັງດອກ. ເຊື່ອຖືຜີບັນພະບຸລຸດແບບຈີນຫຼາຍກວ່າຫັ້ນນະທຸກຄົນເນາະ. ຄືໃນຊົນເຜົ່າອາຄາມັນຈະມີເທດສະການຮາໂລວີນ ຄືພວກຕາເວັນຕົກຄືກັນເດີທຸກຄົນເດີ. ມັນຈະມີປີໜຶ່ງເທື່ອໜຶ່ງ. ຄືຖ້າໃຜເຄີຍເບິ່ງຄລິບກ່ອນໜ້ານີ້ເນາະ, ຂ້ອຍກໍເຄີຍເຮັດຄລິບແບບວ່າປະເພນີບຸນຫຼາຍຜີ ຫຼືວ່າບຸນປາບຜີໃຫ້ອອກໄປຈາກໝູ່ບ້ານເນາະ ມີເນາະ. ຖ້າແບບວ່າຕີລາຄາ ຄວາມໝາຍຂອງມັນກໍຄືແບບວ່າ ຄືອັນເທດສະການຮາໂລວີນຂອງທາງຝັ່ງຕາເວັນຕົກຄືກັນເດີ ໂຕນີ້ເດີ. ເຊິ່ງຂ້ອຍຫວັງວ່າເນາະ ຫຼາຍໆຄົນອາດຈະເຂົ້າໃຈຂຶ້ນຕື່ມກ່ຽວກັບຄຳວ່າສາສະໜາຜີເນາະ. ຢ່າງທີ່ຂ້ອຍບອກໄປຫັ້ນແຫຼະເນາະ, ໃຫ້ເຂົ້າໃຈແບບນັ້ນ, ບໍ່ຕ້ອງໄປເຂົ້າໃຈວ່າເຊື່ອຖືແບບວ່າຜີຕາຍໂຫງຕາຍຫາແມ່ນຫຍັງນະ, ບໍ່ແມ່ນເດີທຸກຄົນເດີ. ສຳລັບຢູ່ ສປປ ລາວເນາະ ການນັບຖືສາສະໜາເນາະ ກໍມີຫຼາຍສາສະໜາພໍສົມຄວນ, ໂດຍສະເພາະແມ່ນປະມານ 80% ໃນລາວເຮົາເນາະ ຈະຖືສາສະໜາພຸດເປັນສ່ວນຫຼາຍ, ແລ້ວກໍຮອງລົງມາກໍສາສະໜາທີ່ຂ້ອຍເວົ້າເຖິງນີ້ແຫຼະ ສາສະໜາຜີເນາະ. ທີ່ຈິງບໍ່ມີຄຳວ່າສາສະໜາຜີດອກ ແຕ່ວ່າເຂົານິຍາມຂຶ້ນມາຈັ່ງໃດບໍ່ຮູ້ເນາະ ທາງວິຊາການໃນສະໄໝກ່ອນ ໂດຍບໍ່ ແມ່ນຫຍັງເກາະ ໂດຍບໍ່ອະທິບາຍເນື້ອຫາແມ່ນຫຍັງໃຫ້ມັນກວມລວມແບບກວ້າງໆໜ້ອຍໜຶ່ງນະ ເພື່ອວ່າໃຫ້ຄົນເຂົ້າໃຈ ໃຫ້ຄົນທີ່ບໍ່ຮູ້ຫັ້ນນະເຂົ້າໃຈເນາະ. ຢ່າງທີ່ຂ້ອຍຊີ້ແຈງໄປນີ້ແຫຼະເນາະ ຄຳວ່າສາສະໜາຜີກໍນີ້ແຫຼະ ຢ່າງທີ່ຂ້ອຍບອກໄປເນາະ ມັນນັບຖືບັນພະບຸລຸດຫຼາຍກວ່າເນາະ ແລ້ວກໍ 80% ນີ້ສາສະໜາພຸດ ຢ່າງທີ່ບອກໄປ ແລ້ວກໍຮອງລົງມາກໍໜ້າຈະເປັນສາສະໜານີ້ແຫຼະ ເພາະວ່າມັນຈະມີຊົນເຜົ່າສ່ວນນ້ອຍ ກຸ່ມຊົນນ້ອຍຫຼາຍໆເຜົ່າເນາະ ທີ່ຢູ່ຮ່ວມກັນ ໂດຍສະເພາະແມ່ນເຜົ່າມົ້ງເບາະ ເຜົ່າຂະມຸເບາະ ເຜົ່າອາຂ່າເບາະ ຫຼາຍໆເຜົ່າເນາະ. ສ່ວນຫຼາຍພວກນີ້ກໍຈະນັບຖືສາສະໜາຜີຢູ່ແລ້ວເນາະ ສາສະໜາຜີທີ່ຂ້ອຍເວົ້ານີ້ ຜີບັນພະບຸລຸດນັ້ນແຫຼະ. ແຕ່ວ່າມາເຖິງປັດຈຸບັນກໍຫຼາຍໆເຜົ່າທີ່ແບບວ່າກໍຫັນໄປເຊື່ອຖືທັງພຸດແດ່ ທັງຄຣິສຕຽນແດ່ກໍຫຼາຍເນາະ. ຄືໃນຂໍ້ຈຳກັດຂອງການເຊື່ອຖືສາສະໜາຢູ່ໃນລາວກໍຫາບໍ່ປານໃດ ບໍ່ມີປານໃດເນາະ ແຕ່ວ່າຕາມທີ່ຂ້ອຍສັງເກດມາເນາະ ເມື່ອກ່ອນເນາະ ບໍ່ແມ່ນເມື່ອກ່ອນແຫຼະ ຫຼາຍໆ ມາເຖິງປັດຈຸບັນນີ້ກໍມີຄືກັນ ໂດຍສະເພາະພວກສາສະໜາຄຣິສເນາະ ຍັງວ່າໃຫ້ຄວາມຈຳກັດ ແບບວ່າຍັງບໍ່ຄ່ອຍແບບວ່າເປີດກວ້າງປານໃດໃຫ້ປະຊາຊົນນັບຖືໂຕນີ້ເນາະ. ເພາະວ່າໂດຍເຫດຜົນໃດກໍຂ້ອຍ ອັນນີ້ຂ້ອຍກໍບໍ່ວ່າກັນເນາະ ອັນນີ້ບໍ່ແມ່ນການໂຈມຕີ ແຕ່ວ່າຂ້ອຍສະເໜີໃນທາງແບບນີ້ນະທຸກຄົນເນາະ. ແຕ່ວ່າຢູ່ໃນເມືອງເບາະ ຈະນີ້ກໍເຫັນຫຼາຍຢູ່ ເຫັນພວກສາສະໜາຄຣິສກໍຫຼາຍເນາະ ຈະມີໂບດມີຫຍັງຢູ່ວຽງກໍຫຼາຍເນາະ. ຄືໃນຄຳວ່າສາສະໜານີ້ ບໍ່ວ່າແຕ່ສາສະໜາໃດເນາະ ມັນກະສອນໃຫ້ເຮົາເປັນຄົນດີໝົດແຫຼະເນາະ ບໍ່ໄດ້ສອນໃຫ້ເຮົາໄປທາງທີ່ບໍ່ດີດອກເນາະ. ຂ້ອຍເຊື່ອວ່າສາສະໜາໃດກໍດີໝົດເນາະ ຂໍພຽງແຕ່ວ່າເຮົາປະຕິບັດມັນໄດ້ເນາະ. ແລະສຳລັບຂ້ອຍເນາະ ການນັບຖືສາສະໜາເນາະ ຂ້ອຍບໍ່ໄດ້ຈຳກັດວ່າຕ້ອງນັບຖືສາສະໜາຜີ ຫຼືວ່າສາສະໜາພຸດ ຫຼືວ່າສາສະໜາຫຍັງກໍແລ້ວແຕ່ເນາະ ຂ້ອຍບໍ່ໄດ້ຈຳກັດແບບນີ້. ເພາະຄືເວົ້າງ່າຍໆກໍຄືຂ້ອຍເປັນຄົນແບບວ່າບໍ່ມີສາສະໜານະ ຄືສາສະໜາຜີກໍໄດ້ເນາະ ເວລາຂ້ອຍສາສະໜາ ເວລາເຮັດຮີດຄອງແມ່ນຫຍັງ ຂ້ອຍກໍຈະເຂົ້າຮ່ວມເນາະ. ແລ້ວກໍສາສະໜາພຸດຂ້ອຍກໍໄດ້ເນາະ ເພາະວ່າເວລາມີງານ ມີເທດສະການແມ່ນຫຍັງ ບໍ່ວ່າບຸນບັ້ງໄຟ ບຸນອອກພັນສາ ບຸນແມ່ນຫຍັງເນາະ ແມ່ນຫຍັງເຮົາກໍເຂົ້າຮ່ວມໝົດຫັ້ນນະ. ແລ້ວກໍບໍ່ວ່າຈະສາສະໜາຫຍັງກໍແລ້ວແຕ່ເນາະ ຫຼາຍໆຢ່າງເນາະ ຂ້ອຍກໍຈະກັ່ນກອງເອົາມາເນາະ ເອົາແຕ່ສິ່ງທີ່ດີມານຳໃຊ້ເນາະ. ເພາະສະນັ້ນຂ້ອຍບໍ່ຈຳກັດວ່າຕົນເອງຕ້ອງຖືສາສະໜາໂຕນີ້ນະ ບໍ່ຈຳກັດເນາະ. ສາສະໜາໃດກໍຮັບໝົດ ຂໍພຽງແຕ່ວ່າເຮົາຈະເລືອກເອົາ ຍົກເວັ້ນເອົາ ເລືອກເອົາສິ່ງທີ່ດີ ສິ່ງທີ່ເຮົາຄິດວ່າມັນເໝາະສົມກັບເຮົານະມາໃຊ້ເນາະ. ເວົ້າງ່າຍໆຄືເປັນຄົນທີ່ບໍ່ມີສາສະໜາເດີ ແລ້ວກໍບໍ່ໝາຍຄວາມວ່າເປັນຄົນບໍ່ດີດອກ ຄືຄົນເຮົານີ້ບໍ່ຈຳເປັນຕ້ອງໃຫ້ ໝາຍເຖິງເລື່ອງສາສະໜາແດ່ ໝາຍເຖິງຂໍ້ກົດໝາຍແດ່ເນາະ ເຮົາວາງກົດໃຫ້ຕົວເອງເນາະ. ສຳລັບຂ້ອຍເນາະວ່າ ຖ້າເຮັດໂຕນີ້ລ່ວງເກີນໄປ ຫຼືວ່າຖ້າເກີນຂອບເຂດທີ່ເຮົາວາງໄວ້ ເຮົາກໍສາມາດລົງໂທດດ້ວຍຕົວເອງຫັ້ນນະ ບໍ່ຈຳເປັນຕ້ອງໃຫ້ຜູ້ອື່ນມາເອົາກົດໝາຍມາບັງຄັບໃຊ້. ເປັນຄົນທີ່ແບບມັກອິດສະຫຼະທີ່ສຸດເລີຍເນາະ ຄືຂ້ອຍຮູ້ວ່າຂ້ອຍເຮັດຫຍັງຢູ່ຫັ້ນນະ. ກໍລະນີວ່າຖ້າເຮັດຫຍັງຜິດພາດໄປກໍ ມັນກໍໄປເຂົ້າກັບຂໍ້ກົດໝາຍທີ່ເຂົາວາງອອກເນາະ ກໍເລີຍວ່າເຮົາຕ້ອງຕັ້ງກົດຂຶ້ນມາເອງວ່າ ຖ້າວ່າເຮົາເຮັດໂຕນີ້ຜິດໄປ ມັນຈະຜິດກົດເດີນະ. ເພາະສະນັ້ນເປັນຄົນມັກອິດສະຫຼະ ເວົ້າງ່າຍໆຄືສາສະໜາໃດກໍດີໝົດເດີທຸກຄົນເດີເນາະ ຂໍພຽງແຕ່ວ່າເຮົາເປັນຄົນດີເນາະ. ແລະເຮົາມາຍ້ອນກັບມາອີກຕອນໜຶ່ງເນາະ ຄືຊົນເຜົ່າອາຂ່ານີ້ ຢ່າງທີ່ບອກໄປ ມັນຈະມີເທດສະການມີຫຍັງຫຼາຍໆຄັ້ງເນາະ ປີໜຶ່ງນີ້ບໍ່ຕ່ຳກວ່າ ຄືແຕ່ລະເດືອນມັນຈະມີເທດສະການເນາະ ບຸນກິນຈຽງ ຈັ່ງນີ້ນະ ບຸນກິນຈຽງກິນເຂົ້າໃໝ່ບໍ ບຸນກິນຈຽງອອກປີໃໝ່ບໍ ບຸນກິນຈຽງອອກພັນສາບໍ ແບບນີ້ມັນຈະມີຄືກັນໝົດເດີ ທຸກໆເດືອນ ທຸກໆເດືອນມັນມີໝົດເນາະ. ແຕ່ວ່າສິ່ງເຫຼົ່ານັ້ນ ປະເພນີ ຫຼືວ່າວັດທະນະທຳກ່ຽວກັບສິ່ງທີ່ເຂົາບູຊາ ຫຼືວ່າສິ່ງທີ່ເຂົາເຮັດຮີດຄອງນະ ທັງໝົດນີ້ແມ່ນເພື່ອວ່າບູຊາບັນພະບຸລຸດໝົດເນາະ. ຢ່າງທີ່ຂ້ອຍບອກໄປເນາະ ບໍ່ວ່າເຮັດເຂົ້າໄຮ່ບໍ ເຮັດເຂົ້ານາບໍ ກິນຈຽງບໍເນາະ ຄືແຕ່ລະປີມັນຈະມີເນາະ ສິ່ງເຫຼົ່ານັ້ນເຂົາເພື່ອບູຊາບັນພະບຸລຸດ ຫຼືວ່າຂໍພອນບັນພະບຸລຸດໃຫ້ມາປົກປ້ອງ ປົກປັກຮັກສາຫຼາຍໆສິ່ງທີ່ຂ້ອຍອະທິບາຍນັ້ນແຫຼະ. ນັ້ນຄືຄຳວ່າສາສະໜາຜີເນາະ ໃຫ້ເຂົ້າໃຈແບບນີ້. ໂອເຄ ອັນນີ້ກໍຈະເປັນຄລິບບ້ານໆເນາະ ວິຖີຊີວິດ ຫຼືວ່າເຮັດກ່ຽວກັບຮີດຄອງປະເພນີຂອງຊົນເຜົ່າອາຂ່າເນາະ ໃຫ້ທ່ານຜູ້ຊົມໄດ້ຮັບໄດ້ຊົມນຳກັນເນາະ. ເຮົາສະເໜີເລື່ອງບ້ານໆຂອງເຮົານີ້ແຫຼະເນາະ. ຖ້າຜູ້ໃດມັກກໍຢ່າລືມກົດໄລກົດຕິດຕາມຊ່ອງອາຂ່ານ້ອຍເນາະ ເວລາຂ້ອຍລົງຄລິບແລ້ວຈະໄດ້ເຫັນກ່ອນເນາະ. ໂອເຄ ແລ້ວເຈີກັນໃໝ່ໃນຄລິບໜ້າ. ສະບາຍດີ.